າຍດີເດີທຸກຄົນ. ໂອ້ ຜິດຫອມບໍ່ຈັກນີ້ ຕ້ອງແມ່ນຄອນກຣີດເນາະ. ກຳລັງຈະໄປກິນເຂົ້າປຸ້ນເຈົ້າຄິງເນາະທຸກຄົນ. ພາເອື້ອຍແອນນີ້ມາລອງກິນ. ເອື້ອຍແອນນີ້ຍັງບໍ່ເຄີຍກິນຈັກເທື່ອເລີຍເນາະ. ບໍ່ເຄີຍ. ຕ້ອງ first time ແຕ່ໄກ່ນະ ໄກ່ ປີ້ງໄກ່ທາປາແດກນີ້ຄືແບບ ກໍບໍ່ເຄີຍກິນຈັກເທື່ອ. ແຊບ. ເຮົາຄອນເຟີມວ່າແຊບ. ໂອເຄ ແລ້ວກໍລົດຊາດຖືກປາກຫຼາຍຄົນ. ແຊບອີ່ຫຼີເດ້ຢູ່ນີ້. ສ່ວນຫຼາຍຄົນຢູ່ໃນເມືອງຫັ້ນນະ ຢູ່ໃນຕົວເມືອງ ກໍເສົາອາທິດເຂົາເຈົ້າກໍຈະມາກິນຢູ່ບ້ານຫ້ອງ. ແຕ່ກ່ອນເຂົາເຈົ້າຈະຮິດໄປທ່າເດື່ອ ທ່າເດື່ອກໍຄືແຖວວັດຊຽງຂວັນ ກ່ອນຮອດວັດຊຽງຂວັນ. ແຕ່ມັນກໍແຊບຄົນລະແບບຫັ້ນແຫຼະ ໄກ່ທາປາແດກ. ບໍ່ແມ່ນເຮົາມາຜິດທາງບໍ່ວະ? ປົກກະຕິມັນຕ້ອງຄອນກຣີດເດ້. ໂອ້ດີ ທາງນັ້ນບໍ່? ດຽວ let me see. I just go for the ride. ເຮົາບໍ່ຈື່ເນາະ ປົກກະຕິເຮົາກາຍຮ່ອມຫັ້ນນະທຸກຄົນ ກໍເລີຍໄດ້ມາເຂົ້າຮ່ອມຕົວນີ້. ໝ່ອງເຮົາຈະໄປກິນຕິດແຄມຂອງນີ້ເນາະທຸກຄົນ. ແມ່ນແລ້ວວັດ. ວ້າວ ກາຍວັດຫຼາຍເລີຍ. ເບິ່ງ ຕ້ອງລ້ຽວຂວາໄປ. ເອີ ແມ່ນລະ ເຮົາກາຍ ເຮົາມາຝັ່ງອີກ. Coffee Farm ແມ່ນບໍ່? ວ່າຫຍັງ? ໂດຍ ໜ້າຈະເປັນແບບຄາເຟບໍ? ນີ້ຢູ່ພຸ້ນຮ່ອມນີ້ ອີ່ຫຼີ. ເອົ້າ ຖືວ່າພາທຸກຄົນເລາະ ຕອນນ້ຳຖ້ວມຫັ້ນນະ ເອື້ອຍ ອັນນີ້ມັນຈະຖ້ວມຟາກນີ້ ເພາະວ່າ ໂອ້ ເຂື່ອນອັນນີ້ມັນສູງເດ້. ຟາກນີ້ມັນຈະເປັນຄັນຄູທີ່ວ່າສູງ ແລ້ວບ້ານຜູ້ໃດຢູ່ຕ່ຳຢູ່ຟາກນີ້ກໍຈະຖ້ວມ ຖ້ວມເບິດ. ໂດຍ ຟາກນັ້ນຈະເປັນນ້ຳຂອງເລີຍ. ຄັນນ້ຳກາຍມາໂຕນີ້ ກາຍໄປກໍຄືເຂົ້າໄປໃນ ເບິ່ງ ນີ້ເນາະທຸກຄົນ ອັນນີ້ບ້ານຫ້ອມເນາະ ເຮົາຊິມາກິນເຂົ້າປຸ້ນແຈ່ວຂີງ. ແມ່ນ ພາສາອັງກິດຊິວ່າຈັ່ງໃດວະ ເຂົ້າປຸ້ນແຈ່ວຂີງ? So let's see ເຂົ້າປຸ້ນແຈ່ວຂີງ ຂີງ is ginger ແມ່ນບໍ່? Ginger. Ginger chili, chili ginger ເຂົ້າປຸ້ນ ເຂົ້າປຸ້ນ chili ginger ເຂົ້າປຸ້ນ. ໂອ້ ມັນກໍມີຄັນໜຶ່ງຕາມເຮົາມາໄດ້ຫັ້ນ ຫຼົງທາງຄືກັນຊິບອກ. ເອົ້າ ເຊຍ ບໍ່ແມ່ນຫວາ? ເອົ້າ ປົກກະຕິມັນໜ້າຈະຮອດແລ້ວເດ້ທຸກຄົນ. ອີ່ຫຼີເດ້ ເຂົາເຈົ້າຈອດຖາມແຫຼະ. ເຮີ້ຍ ຫຼືວ່າມັນຕ້ອງແມ່ນໄປເທິງຕໍ່ວະ? ແມ່ນເນາະ ນີ້ນະ ເຮົາຈື່ວ່າເຮົາຂຶ້ນມານີ້ ແລ້ວມັນກໍຈະ ເອົ້າ ຮອດເລີຍ ອີ່ຫຼີ. ເຮົາອອກໄປຕັ້ງຫຼັກກ່ອນເນາະ. ມາຊຸດກ່ອນກໍຄືວ່າບໍ່ຫຼົງວະ ມາຊຸດນີ້ຄືວ່າຫຼົງ. ອອກໄປຮ່ອມນີ້ມັນຊິພາໄປໃສ? ມັນກໍຊິອອກໄປທາງໃຫຍ່ຄືເກົ່າ. ດຽວ let me see. ບໍ່ໄດ້ມາດົນແທ້ເນາະທຸກຄົນ. ເຮົາຈື່ວ່າໃນຮ່ອມຄອນກຣີດເຂົ້າມາຕອນແລກ ແຕ່ມື້ກີ້ນີ້ກໍຄຸ້ນໆຢູ່. ດຽວລອງເບິ່ງ ຜູ້ໃດວ່າເຄີຍສົ່ງໃຫ້ ໄອ້ເທ່ ເອີຍ ໄອ້ເທ່ເຄີຍສົ່ງ. ນີ້ ຊອກໂລກ່ອນເນາະ. ລ່າສຸດເຮົາມາກິນກັບໄອ້ເທ່ ແລ້ວກໍເອື້ອຍວານິຊາ. ໂອ້ ແມ່ນເນາະ. ໂດຍ ຊຸດກ່ອນ ດຽວເນາະ ດຽວຕ້ອງໄປຊອກແຊັດໄອ້ເທ່. ໂອ້ ບ້ານອັນນີ້ບໍ່ແມ່ນ ເປັນບ້ານປ່າຟາງ. ໂອ້ ພວກເຮົາກາຍມາແລ້ວ ພວກເຮົາເຫັນປ້າຍ ແມ່ນບໍ່? ໂດຍ ນີ້ນະ ມັນຮ່ອມແຖວນີ້ນະ ໃສວະ ຫຼືວ່າຍັງບໍ່ຮອດແທ້ວະ? ອັນນີ້ກໍໂຮງຮຽນບ້ານຫ້ອມເລີຍນະ. ເຟີກອງເຂົ້າ ເຮົາວ່າຮ່ອມນີ້ ແຕ່ວ່າມັນເຂົ້າໄປມື້ກີ້ນີ້ບໍ່ເຫັນຫຍັງເນາະ. ເນາະ ເພາະວ່າເຂົ້າຮ່ອມຕົວນັ້ນ ເຮົາລຽບໄປ. ເດັດແລ້ວເຮົາເຂົ້າຮ່ອມວັດ ມັນກໍຕິດໃສ່ຢູ່ ເຂົ້າປຸ້ນແຈ່ວຂີງ ຫຼືວ່າທາງໜ້າອີກປະ? ລອງໄປອີກເບິ່ງ. Temple ຕົວນີ້ງາມໆ. ທາງໜ້າມັນເປັນຈອມທອງ ອັນນີ້ມັນບໍ່ແມ່ນບ້ານຫ້ອມ. ມາກ. ອໍ ແມ່ນລະ ທາງໜ້າ ຈື່ລະ ຈື່ລະ ຈື່ລະ. ໂອ້ຍ ເອີຍ ມັກນະ ແຕ່ເຂົາກໍເຈົ້າເອົານາກໃສ່ຕົວໜ້າວັດ. ໂດຍ ສ່ວນຫຼາຍເປັນນາກ. Now ເອື້ອຍຮູ້ the story. ຈິງ ສາຂາແຄມຂອງເດ້ ພວກນີ້ແຫຼະ ແມ່ນແຫຼະ ອັນພວກຮ່ອມຄອນກຣີດຈັ່ງຊີ້ແຫຼະ. ຂາຍຢາ ໂອ້ ຈື່ແຫຼະ ຈື່ຂາຍຢາຢູ່ຟາກນີ້ແຫຼະ ຈະມີຮ່ອມໜຶ່ງເນາະ. ເດ້ ເຂົ້າປຸ້ນຈ້າວຄິງນີ້ເດ້ ນີ້ໃນຮ່ອມວັດ ອັນນີ້ແມ່ນເນາະທຸກຄົນ. ຕ້ອງໄດ້ຖ້າຟາມາຊີ ຮ້ານຂາຍຢາກົງໃຈ 3 ນີ້ ກະນີ້ ເຂົ້າໄປ. ນີ້ລົດມາຫຼາຍ ບໍ່ແມ່ນເຂົາເຈົ້າມາຈາກ ໂດຍ ກິນປຸ້ນຈ້າວຄິງ. ອີ ບໍ່ພຸ້ນນະ. ນີ້ຈະເປັນທາງຄອນກຣີດຈັ່ງຊີ້ເນາະທຸກຄົນ ຜູ້ໃດຕາມມາເນາະ. ນີ້ເດ້ ແລ້ວກໍຈະມີວັດ ແລ້ວເມື່ອກີ້ກໍມີວັດຄືກັນ. ແມ່ນເນາະ. ເຮົາກໍຈຶ່ງວ່າຫຼົງ. ອໍ ຄັນເມື່ອກີ້ນີ້ເຮົາຂີ່ໄປແລ້ວ ເຮົາລ້ຽວຊ້າຍໄປ ລົງໄປຫັ້ນແມ່ນ. ອັນນີ້ຂີ່ໄປແລ້ວແມ່ນເລີຍເດ້ນີ້ ຈະແມ່ນຮ້ານເລີຍ. ໂອ້. ໃຫ້ທຸກຄົນເບິ່ງທາງເນາະ ໄປກິນປີ້ງໄກ່. ກໍດີວ່າມັນກໍທາງດີ. ໂດຍ ທາງດີ. ໂອ້ ໝາກອັນນີ້ຫວານ. ໝາກຫຍັງນີ້? ຕານບໍ່ວະ? ແມ່ນເດ້ນີ້ ຕານ. ໝາກຫຍັງເກາະ? ຕານ. What's that? ທີ່ວ່າມັນ ໂອ້ຍ ເດ້ ບັດນີ້ລ້ຽວຊ້າຍໄປ. ເມື່ອກີ້ນີ້ເຮົາໄປພຸ້ນຍັງບໍ່ຮອດເທື່ອ. ມັນແມ່ນອັນຕົ້ນຕານນະ ເອີ ອັນນີ້ ຕານທີ່ເຂົາເຈົ້າເອົາໄປໃສ່ອັນ ເຂົາເຈົ້າໃສ່ ນ້ຳຫວານ. ໂດຍ. ໂອ້ palm. ໂດຍ. Palm seed. ໂດຍ ຄືຊິແມ່ນ palm tree ກໍ Palm seed ເຂົາເຈົ້າເອີ້ນ. ເຂົ້າປຸ້ນຈ້າວຄິງ ມີສອງຮ້ານນະທຸກຄົນ. ໂອ້ ບໍ່ມີແຄຊເລີຍ. ລົງໄປໄດ້ບໍ່ລະ? ຈອດຢູ່ໃສ? ເອົາໄປກິນຮ້ານນັ້ນເອົາຊະ. ເປັນຫຍັງ? ມັນມີຮ້ານນີ້ ແລ້ວກະຮ້ານທາງໜ້າເນາະ. Oh, really? Together? No, no. ຄົນລະອັນນັ້ນ. ຄົນລະ owner? ໂດຍ ໄອ້ເທ່ຫັ້ນມາກິນຮ້ານນີ້. ອ່າຮະ. ໄອ້ໂສຫັ້ນມາກິນຮ້ານ ຮ້ານຕົວນີ້. ໂດຍ ຮ້ານທີສອງ. ນີ້ທາງລົງກໍຈະເປັນຊີ້. Wow, this one have much more parking. ລາວຊິໄປຊື່ບໍ່ລະ? No, ລາວຊິລ້ຽວມາທາງນີ້. ອ້າວ ໂອເຄ ລາວຖອຍໃຫ້ເຮົາເຂົ້າໄປ. ເອີ ຈັກລົດຫຍັງ? ລົດ Toyota. ສ່ວນຫຼາຍບໍ່ເຫັນເດ້ ລົດແບບພວກອັນນີ້ຢູ່ລາວ. Toyota ອີ່ຫຍັງ FJ Cruiser. ຮ້ານໃດທີ່ບໍ່ມີສຽງເພງຈະກິນຮ້ານນັ້ນເນາະທຸກຄົນ. ຫຼືວ່າເຮົາມານັ່ງຕູບກໍໄດ້ເນາະ. ເອີ ອັນນີ້ ນັ່ງຕູບ ຕິດລິຂະສິດ ມັນກໍຊິ ເດ ຮ້ານນີ້ກໍແຊບຄືກັນ. ໄກ່ແບບສູດເຂົາເຈົ້າມັກ ແຊບຄືກັນນະທຸກຄົນ. ຮ້ານນີ້ກໍໄດ້ຄືກັນ. ຜູ້ສາວຫຼາຍຮ້ານໃດກໍກິນຮ້ານນັ້ນນະ. ໄປຊອກຕູບທ້າຍໆໄປ. ຖອຍຫຼັງເຂົ້າກໍໄດ້. ໂດຍ ໂອເຄ ຖອຍຫຼັງເຂົ້າຫັ້ນຕົວະ. ນີ້ເນາະທຸກຄົນ ມາແລ້ວ ຄົນມາກິນຫຼາຍ. ດີແຕ່ວ່າບໍ່ເປີດເພງເນາະ. ນັ່ງນີ້ບໍ່? Yeah. Here or, oh, ເບິ່ງນ້ຳເນາະ. ໂດຍ ອັນນີ້ຮ້ານນີ້ນະ. Right there by the water. ໂດຍ ໂດຍ ຕຳບັກຫຸ່ງຟຣີໄດ໋ເອື້ອຍ ອັນນີ້. ຮະ? ຕຳບັກຫຸ່ງຕຳຟຣີ. Really? ໂດຍ. How, why? ເດ້ ເດ້ ຢູ່ຫັ້ນເດ້. ໂອ້ ເຫຼື້ອມຕາ. Pull the curtain over to you. ຫຶ? No, to you. ຄັນມັນເຫຼື້ອມຕາ. ບໍ່ ແສງມັນຊິບໍ່ເຂົ້າກ້ອງ ແຕ່ວ່າມັນເຂົ້າກ້ອງ. ເອີຍ ມັນກໍເຫຼື້ອມ. ເອີຍ ສັ່ງແບບໃດ? ອີ່ສັງ ບໍ່ເຄີຍ. ໄກ່ ປີ້ງໄກ່ທາປາແດກໜຶ່ງ. ກັບປຸ້ນນີ້ມາສອງຄົນ ເອົາຊຸດນ້ອຍເນາະ. ໂດຍ ຊຸດນ້ອຍໜຶ່ງ. ໂດຍ ເອົາ ຂຽບໝູໄດ້ເອົາບໍ່? ຂຽບໝູ ໂດຍ ຂຽບໝູຖົງໜຶ່ງເນາະ. You want Pepsi? ເອົາ Pepsi ບໍ່? Sure. ໂດຍ ເອົາ Pepsi. ແກ້ວຫຼືຕູບ? ເອົາເປັນແກ້ວໃສ່ຈອກ ສອງຈອກ. ສອງຈອກ. ໂດຍ. ໄດ້ບໍ່? ມັນຊິຫຼາຍໂພດແຫຼະ ໂດຍ ສ່ຳນີ້ແຫຼະ. ອັນເຂົ້າປຸ້ນເຮົາຂໍໄປເຮັດໄດ້ບໍ່? ໄປບີບ. ເບິ່ງເດີ ເຮົາຖາມຫົວໜ້າເຮົາກ່ອນ. ໂດຍ ເພາະລາວມາຈາກອາເມລິກາ ລາວຢາກລອງເຮັດ. ໂດຍ. Oh, interesting. I can go do it myself. You can do. ເພາະວ່າຕອນນັ້ນຫັ້ນ ບິກໃຫຍ່ມາຖ່າຍຄລິບຕອນມາວຽງ ແບບລອງໄປບີບ ຄັກ. Really? ເຮົາກໍບໍ່ເຄີຍເຮັດຈັກເທື່ອ. Oh, you should try it too then. ເອີຍ ຊິຖ່າຍໃຫ້ when you do it. ໂດຍ ໄປເລີຍບໍ່? Okay, let's do it. ເຮົາຊິໄປບີບເຂົ້າປຸ້ນເຮົາທຸກຄົນ. Are you excited? ເຄີຍເຮັດຈັກເທື່ອ ເຫັນແຕ່ເອື້ອຍໂມນີລາວລອງເຮັດຢູ່ຮ້ານລາວ. ວ່າ ສະບາຍດີ. ສະບາຍດີ. ນີ້ ມາລອງເຮັດເບິ່ງ. ນີ້ເຂົ້າປຸ້ນເຈົ້າສິງ. ສະບາຍດີ. ຕົວນີ້ຫົວໄກ່ ເຂົາເອີ້ນວ່າຫົວໄກ່. How do you get that? At the end of it? I don't know. ໜ້າຈະມີອັນນັ້ນເດ. ແລ້ວອັນນີ້ ລອງເລີຍ. ໄປຊິ ນີ້ຕາມອໍເດີ. ໜ້າຈະເອົາໃສ່ໝໍ້ມັນກ່ອນ. ວ້າວ ເຮັດໄວເນາະ. ລຶ້ງແລ້ວເດ້. ຈັບທຸກມື້. ນີ້ເຮັດເຂົ້າປຸ້ນເນາະ. ບາດເຮົາເຮັດຢູ່ເຮືອນ ເຮົາເຖິງ ວ່າ ກໍບໍ່ງາມ. ຮ້ອນເນາະ ກາດເອົາ. ເຮົາບີບຢູ່ໃສ? ບີບຢູ່ຫັ້ນ. ອໍ ລາວເຮັດໄວເນາະ. ອືຮຶ ວັນເສົາວັນທິດໄວກວ່ານີ້. ອັນນີ້ຄົນຍັງວ່າບໍ່ຫຼາຍນະ. ອັນນັ້ນປີ້ງໄກ່ ເອີ ອັນນີ້ໄກ່ທາປາແດກ ແຊບຂະໜາດ. ນ້ຳລາຍໄຫຼແລ້ວເນາະ. ແມ່ນ. ເດ້ ເອີ ນີ້ເດ້ ເຂົ້າປຸ້ນ. ຕົວນີ້ແປ້ງ. ອໍ ອັນນີ້ແປ້ງ. ແປ້ງຕົວນີ້ມັນບີບ. ແມ່ນ ນີ້ຕ້ອງເບິ່ງສູດແລ້ວໄປເຮັດຢູ່ເມກາ. ໂອ້ໂຫ ອາເມລິກາຊື້ເອົາເລີຍ ງ່າຍ ງ່າຍ. ຊື້ເອົາງ່າຍກວ່າເນາະ. ເອີ ຊື້ເອົາງ່າຍກວ່າ. ແຕ່ບີບກິນເອງກໍແຊບກວ່າແຫຼະ. ເອີ ແທ້. ໂອ້ ນ້ຳຮ້ອນໆ ເອົາໃສ່ເລີຍ. ຄົນກ່ອນ. ເອົາອີກ ຄົນໃຫ້ມັນ ຄົນໃຫ້ມັນໝຸນ. ນ້ຳໝຸນ. ບີບເລີຍ. ວ້າວ ໂອ້. ຟູຂຶ້ນມາໄດ້ເລີຍ. ອໍ You need to try it. That's how you get a facial. ແບບນີ້ເຫັນໄດ້ແລ້ວ. ອໍ ແບບນີ້ໄດ້ແລ້ວຫວາ? ເອີ ກໍບໍ່ດົນເຕີບເນາະ. ແມ່ນ ບໍ່ດົນ ບຶດດຽວເນາະ. ຖ້າປະໄປດົນ ເສັ້ນປຸ້ນເປື່ອຍ. ອໍ ມັນຈະໝຸນອີກ. ແມ່ນ ເພາະນ້ຳມັນຮ້ອນແຮງ. ແລ້ວກໍໃສ່ນ້ຳເຢັນ. ແມ່ນ. ແລ້ວກໍເຮັດຢູ່ຂ້າງກອງໄຟເນາະ. ຮ້ອນໄດ໋ນີ້. ໂອ້ ຮ້ອນເລີຍ. ສະເພາະນ້ຳ ກິ່ນມັນງາມ ມາ. ອໍ ມັນເປັນຈັ່ງຊີ້ເນາະທຸກຄົນ. ເຮົາກໍຄັ້ງແລກຄືກັນເດ້. ໂດຍ. ນີ້ and just like that ເຮົາກໍບໍ່ດົນເນາະ. ຂໍຊີມເສັ້ນໜຶ່ງເດີ. ໄດ້ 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 ໄດ້. ເອົາເສັ້ນໜຶ່ງ. ໂອ້ ສົດໆ. ເປັນຈັ່ງໃດ? ແຊບ. ວ້າວ. This is first time ເລີຍເນາະ. ເອີ. ອັນນີ້ລອງບີບເບິ່ງ. ໂນ ກະພຸ້ນມັນຊິຂາດ ມັນຊິບໍ່ຍາວ. ແຮງໄດ້ກໍໄດ້ ມັນຕ້ອງມີຈັງຫວະບີບ. ເອີ ແມ່ນ ຕ້ອງໄດ້ບີບໃຫ້ມັນ ແມ່ນ ແມ່ນ ເຄີຍບີບ ເຄີຍບີບບໍ່? ບໍ່ ບໍ່ເຄີຍ. ໜ້າຈະຢ່າແຫຼະ ມັນເສຍຂອງລາວເນາະ ບໍ່ເຮັດແຫຼະ. ຢ້ານກະປຸ້ນມັນເປັນເມັດ ເປັນເມັດ. ມາຖ່າຍກັນ ເປັນແບບນັ້ນອີ່ຫຼີເດ້. ເອີ ແມ່ນໆ ເຮົາຢ້ານມັນເປັນຫັ້ນແຫຼະ. ໂອເຄ ຂອບໃຈ ບໍ່ບີບກໍໄດ້. ບໍ່ບີບກໍໄດ້. ເດີ ຂອບໃຈ ໄປ ເນາະ ໄດ້ຫຍັງລະ? ອັນນີ້ຫວາ? ເອີ ໂອ້ ອັນນີ້ແມ່ນຫົວໄກ່ ເຂົາເອີ້ນວ່າຫົວໄກ່. ນີ້ ເຮົາໃສ່ຖ້ວຍເລີຍ ໃສ່ນ້ຳ. ໂອ້ ຄວັດໆ. ໂອ້ ເອົານີ້ ເອົາເກືອໃສ່ຖ້ວຍນີ້. ອໍ ຄວັດໆ. ເອີ ແລ້ວໃສ່ໜ້ອຍ ເຂົາເອີ້ນວ່າຫົວໄກ່. ແລ້ວຕົ້ມຕົວນີ້ດົນບໍ່ລະ? ບໍ່ດົນ ບໍ່ດົນ. ຕົວນັ້ນກໍບໍ່ດົນຄືກັນ ມັນຟູຂຶ້ນ ມັນລອຍຂຶ້ນ ນ້ຳມັນຟົດແລ້ວຟູລອຍຂຶ້ນມາໄດ້. ໂອເຄ ຄ່ະ ໂອເຄ ຄັກເນາະ ອັນນັ້ນປີ້ງໄກ່ທຸກຄົນ ບໍ່ໄປຖ່າຍແລ້ວ. ຂອບໃຈເດີ. ດຽວຫຼາຍຄົນຊິຫິວເຂົ້າ. ເຫັນໄກ່ຫັ້ນ ແມ່ນ ກິ່ນຫອມໆ ເຮົາກໍເລີຍບໍ່ໄປແຫຼະ ເຮົາຖ້າກິນປີ້ງໄກ່ເຮົາຊະ. ສັ່ງ ປາບໍ່ໄດ້ສັ່ງເດ້ນີ້ ແບັດກໍຊິເບິດ. ໂອ້ ຄັກເດ້ເນາະ. ຄັກໆໆ ກໍເດ້. Next time ແບບເອື້ອຍໂມນີ້ມາ ກົບຕ້ອງໄດ້ພາລາວມານີ້ ໂດຍ ມາໃຫ້ລາວເຫັນ. ບໍ່ ຕອນນັ້ນເຮົາບໍ່ໄດ້ນັ້ນເດ້. ໂອ້ ໄດ້ມາເນາະ. ແມ່ນ ລາວມານຳ. ດຽວຈະເອົາຄອນແທັກກັບໄອ້ໂສກກ່ອນ. ອ່າຮະ ເພື່ອໃຫ້ລາວຂໍເຈົ້າຂອງຮ້ານນັ້ນເລີຍ ແລ້ວກໍເຂົ້າໄປລອງເຮັດຖ່າຍເລີຍ. ແຕ່ລາວກໍໃຈດີເນາະ ໃຫ້ເຮົາເຂົ້າໄປເບິ່ງ. ແມ່ນ Thank you. ນີ້ ອັນນີ້ໄກ່ຄືແຊບທີ່ສຸດເດ້ອັນນີ້. ແລ້ວເຂົ້າປຸ້ນແຈ່ວຂີງກໍຈະມີເດ້ ມີເຂົ້າປຸ້ນ ແລ້ວກໍມີຫົວໄກ່. ອັນນີ້ເປັນເຊັດນ້ອຍເນາະທຸກຄົນ ບໍ່ໃຫຍ່. ແລະຂາດບໍ່ໄດ້ກໍຄືນີ້ ອັນນີ້ຄືຂີງກັບໝາກເຜັດຕຳ. ຖືແບບພວກເຮົາບໍ່ໄດ້ເຮັດຂອງພວກເຮົາເອງເນາະ ບໍ່ໄດ້ ມັນກໍບໍ່ໄດ້ໄປກິນ ຊິເປັນກະປຸ້ນແນວນີ້ເດີ. ແລ້ວກໍຈະມີຖົ່ວງອກ ໝາກເຜັດ ກັບຜັກເນາະ. ວ້າວ First time. Okay, first time. You should put the ເອົານ້ຳຮ້ອນໃສ່ ໂດຍ ເອົານ້ຳຮ້ອນໃສ່ ເອົານ້ຳຮ້ອນໃສ່ກ່ອນ ໂດຍ ແລ້ວກໍປຸງ. ບໍ່ໄດ້ເຫັນ ສຸພານາບໍ່ໄດ້ເຮັດແນວນັ້ນກະ ນ້ຳກ້ອນ I mean the ນ້ຳ he put last, he put like ອໍ the seasoning first. ໂດຍ Right? ອັນໃດກໍຄືກັນ. ໂອເຄ ແຕ່ວ່າພວກເຂົ້າປຸ້ນໃສ່ last one ຈົນເຮົາປຸງທຸກຢ່າງ. ໂອເຄ ໂອເຄ ອັນນີ້ຄືແຊບກໍຄືປາແດກ ປາແດກ ນ້ຳຕານ ແປ້ງນົວ. Okay, so let's see. ແຕ່ເຮົາວ່າແປ້ງນົວເຂົາເຈົ້າໜ້າຈະໃສ່ໃນປາແດກນີ້ແຫຼະ. Okay, so ກໍຈະຫາໃສ່. ໂດຍ How much ປາແດກ? Oh, is it okay? I think that's good right there. ໂດຍ ໃສ່ປະມານເຄິ່ງບ່ວງກໍໄດ້ເນາະທຸກຄົນ ແລ້ວລອງເບິ່ງ. ໂດຍ Then this how ເອື້ອຍ ອັນນີ້ກິນ spicy ບໍ່? ກິນເຜັດບໍ່? ນະ Not too much. Is this good or do I put a little more? I think more. More. Okay. And then put sugar. Sugar. ເອົານ້ຳຕານ ນ້ຳຕານ ແລ້ວກໍນີ້ ແປ້ງນົວນີ້ ຕ້ອງຂໍໝາກນາວບີບນຳ ມັນຕ້ອງແບບ ໂອ້ ໂອ້ you need lemon. ສົ້ມຫວານ ໂດຍ And then do I put fish sauce or no? ແລ້ວຈຶ່ງລອງປຸງກ່ອນ. ເອື້ອຍ ອັນນີ້ມັກລົດຊາດຈັ່ງໃດ? ເອື້ອຍ ອັນນີ້ບໍ່ໃສ່ຕິ? ແປ້ງນົວ? ໂດຍ I could put a little bit. ໜ້ອຍໜຶ່ງ. ເຂົາເຈົ້າເອີ້ນ MSG. ໂດຍ Make shit good ເນາະ. MSG ອູມາມິ. ໂດຍ ແບັດໂກໂປຣກໍຊິເບິດເນາະທຸກຄົນ ເຫຼືອ 10 ເປີເຊັນ ໂອ້ ເພາະວ່າຖ່າຍຫຼາຍຄລິບ. ໂອເຄ ຈັກຄົນຈັ່ງຊີ້. That looks good. ອໍ put the hot water. ເອົານ້ຳຮ້ອນໃສ່ ໃສ່ປະມານເຄິ່ງກໍໄດ້. ໂດຍ ໃສ່ສ່ຳນັ້ນກໍໄດ້. ສ່ຳນັ້ນ? ໂດຍ ເຮົາຢ້ານມັນຊິຈາງ ໂອ້ ຄັນໃສ່ຫຼາຍ. ຊີມເບິ່ງ. ອັນນີ້ແລ້ວແຕ່ຄົນມັກເນາະ ລົດຊາດສົ້ມຫວານ. ມັນຈະຫອມປາແດກ ແລ້ວກະຈະມີກິ່ນຂີງ ເຜັດຈາກຂີງ. That is so good. ຄັນ You need some lemon though. ໂດຍ ຂໍໝາກນາວມາໃສ່. ແຊບ. Okay. And then now my vegetable or my ເຂົ້າປຸ້ນ? My ເຂົ້າປຸ້ນ right? ໂດຍ ເຂົ້າປຸ້ນ ແລ້ວກະເອົາຜັກໃສ່. ນີ້ chopstick. The ປາແດກ is good. ໂດຍ ແລ້ວກໍຈະເອົາແຄບໝູໃສ່ນຳ. ເອື້ອຍ ເຮົາຂໍໝາກນາວແດ່. ເດ ເອົາ ອັນນີ້ເຂົາເອີ້ນວ່າຫົວໄກ່. ຫົວໄກ່ ພຸດຫົວໄກ່ ຖົ່ວງອກ ແລະນີ້ ແລ້ວກໍພຸດ vegetable. I like ຖົ່ວງອກ ຖົ່ວງອກສັ້ນ. ມັນເປັນຫົວຖົ່ວງອກ. ແກັດເຫຼືອ 8 ເປີເຊັນເນາະທຸກຄົນ. ໂອເຄ ໂອເຄ ຕ້ອງເຮັດໄວ ຕ້ອງເຮັດໄວ ໄດ້ຢູ່. I like cabbage. ຕົວນີ້ຈະແມ່ນຜັກອີ່ຫຍັງບຸ ເຮົາບໍ່ຮູ້ຊື່ມັນ ແຕ່ວ່າ Is it the morning glory? No, it's not. ບໍ່ແມ່ນ ບໍ່ແມ່ນຜັກບົ້ງ. ແລ້ວກໍຜັກບົ້ງກໍມີຢູ່ລຸ່ມ morning glory. ນີ້ put lemon. ແລ້ວກໍຈະ mix together ເນາະທຸກຄົນ ຄົນໃຫ້ທຸກຢ່າງມັນເຂົ້າກັນ. Wait, isn't there fish? Or no fish? ປາ ເຮົາບໍ່ໄດ້ສັ່ງປາເດ້ນີ້ ເຮົາສັ່ງແຕ່ໄກ່ເດ້. Oh, that's okay. Okay, that's okay. ພວກກິນແຕ່ໄກ່ ເພາະເຮົາຢ້ານກິນບໍ່ເບິດສອງຄົນ. Yeah, oh no, yeah. ມັນຫຼາຍເນາະ. ໂດຍ ໄກ່ກໍຍັງກິນບໍ່ໝົດແລ້ວນີ້. ໂອເຄ ແລ້ວບາງຄົນເຂົາຈະສັ່ງລວກຊີ້ນເຄື່ອງໃນເອົາມາໃສ່ກິນ. Oh no, not the ຊີ້ນ or ເຄື່ອງໃນ. Lemon. ໄດ້ແລ້ວ ຂອບໃຈ. ອັນນີ້ຊີມເບິ່ງ. Ooh, this looks so good, ກົບ. ກິນຕົວນີ້ກ່ອນ ກິນຕົວນີ້ໃສ່ ແລ້ວຈຶ່ງກິນເຂົ້າປຸ້ນໃສ່. Wait, let me taste this first now with everything in it. Still is good. ອໍ ກິນຕົວນີ້ ຕົວນີ້ເຮົາ recommend ເລີຍ. ໂອເຄ ປີ້ງໄກ່ທາປາແດກ ຕົວນີ້. ໂດຍ ເລີຍ ກິນກັດໄກ່ ກິນແລ້ວກໍກິນເຂົ້າປຸ້ນໃສ່. That's good. So good. It doesn't even taste like ປາແດກ. ບໍ່? But it's good. ມັນໜ້າຈະມີອ່ອນໆ ປາແດກ ອ່ອນໆ ຫອມ ຫອມປາແດກ. ແບ່ງດົມແບບ ກິນໄກ່ແລ້ວກິນເຂົ້າປຸ້ນໃສ່. This is good. So good. Good lunch. ກິນແຕ່ໄກ່ຍັງອີ່ມແລ້ວ. Wow. Very flavorful. ໂອ້ ແຊບ ແຊບ. ດຽວສາກແບັດ GoPro ກ່ອນເນາະທຸກຄົນ ແບັດຊິເບິດ. ກິນເບິດແລ້ວເນາະທຸກຄົນ ແຕ່ວ່າໄກ່ບໍ່ເບິດເນາະ ກິນສອງຄົນ ແລ້ວກໍເອົາເຂົ້າປຸ້ນກັບອັນນີ້ໃສ່ໃນຖົງໄປ. ເບິດໄປເທົ່າໃດເອື້ອຍນີ້? 210,000. ປະມານ 10 ດອນລາ 10 ດອນລາ. Good 10 dollar. Good ເລີຍບໍ່ເອື້ອຍນີ້ ແບບ ຄັນແມ່ນ 10 ດອນລາຢູ່ເມກາໜ້າຈະບໍ່ໄດ້ຮອດໄກ່ ໄກ່ໂຕໜຶ່ງເດ້. 10 ດອນກໍເຮົາບໍ່ໄດ້ກິນມຽວ ບໍ່ ຜູ້ດຽວຊ້ຳ. ໂຄກ ໄດ້ແຕ່ເປັບຊີບໍ່ ສອງຊອງ? ສອງເປັບຊີ 10 ດອນ. ບໍ່ 10 ດອນໄດ້ສອງເປັບຊີ. ມັນກໍໂອເຄນະ. ອໍ ອາກາດຮ້ອນນະທຸກຄົນ. ໂອ້ ຮ້ອນ ບັດນີ້ກໍຊິໄປສົ່ງແອນີ້ ແລ້ວກໍຊິຖາມອີກກ່ອນ. Out of 10 ເພິ່ນ 10 ເດ້ 10. ມີໄກ່ ໄກ່ອັນພາກັນກິນແຕ່ສອງສາມຕ່ອນກະອີ່ມແລ້ວນະທຸກຄົນ. ໃຈແທ້ກະປົກກະຕິນີ້ຕ້ອງສັ່ງປາເນາະ ປີ້ງປາ ແຕ່ອັນນັ້ນເຂົາຈະມາເປັນແບບຫ້າຫົກຄົນເດ້ ມັນຈຶ່ງກິນເບິດ. ແມ່ນ. ເຊັດນີ້ເຮົາວ່າກິນໄດ້ຫ້າຄົນ. Yeah, I think so. ເຂົ້າປຸ້ນມັນຫຼາຍ. ເຂົ້າປຸ້ນຫຼາຍ ເຂົ້າປຸ້ນແບບໄດ້ຫ້າຖ້ວຍ ແລ້ວກໍໄກ່ແບບພໍດີກິນເລີຍ. Yes. ເອີ ອັນນີ້ກໍຕ້ອງລອງໄປເຮັດເຂົ້າປຸ້ນແຈ່ວຂີງກິນຢູ່ເມກາ. ຊິລອງ. ມີແຕ່ຕຳຂີງ ຕ້ອງໄດ້ຕຳຂີງກັບໝາກເຜັດ. ຕ້ອງໄດ້ເຮັດ ຊອກປາແດກແຊບໆມາເຮັດ. ທີ່ມັນແຊບກໍຄືປາແດກ. ແມ່ນ. ຄືຫົວໃຈມັນເລີຍທີ່ວ່າເຮັດໃຫ້ເຂົ້າປຸ້ນແຈ່ວຂີງແຊບ. ປາແດກ. ແລ້ວປາແດກແຕ່ລະຮ້ານກໍຕ່າງກັນເດ້ ອັນນີ້ ຮ້ານນີ້ກໍຈະເປັນອັນໜຶ່ງ ຮ້ານນັ້ນກໍເປັນອັນໜຶ່ງ. ຮ້ານນີ້ມັນແຊບ ບໍ່ໄດ້ເຄີຍນະຮ້ານນັ້ນ ແຕ່ຮ້ານຕົວນີ້ມັນແຊບ. ມັນແຊບຄືກັນໝົດເລີຍ. ນີ້ຈະມີສອງຮ້ານນະທຸກຄົນ. ເອີ ຊິລອງໄປເຮັດຢູ່ອາເມລິກາ. ຜູ້ໃດເບິ່ງຄລິບນີ້ກໍຄືຊິແບບຄັກເນາະ ເພາະວ່າເຮົາເຂົ້າໄປບີບ ເອີຍ ເຂົາພາໄປເບິ່ງບີບເຂົ້າປຸ້ນເດ້. ແຕ່ເຮົາບໍ່ໄດ້ບີບເນາະທຸກຄົນ. ເຮົາບໍ່ໄດ້ບີບ. ຢ້ານບໍ່ເປັນກິນ ຊິເສຍຂອງເຂົາເຈົ້າ. ມັນຊິບໍ່ເປັນເຂົ້າປຸ້ນຫັ້ນຕິ ມັນຊິເປັນເມັດ ອີ່ຫຍັງ ຄືແບບ ອີ່ຫຍັງເກາະ this that green dessert. ອໍ ມັນຊິເປັນແບບເມັດໆ ຄືແບບເຂົ້າລອດຊ່ອງ. ແມ່ນ. ມັນຊິເປັນແບບເຂົ້າລອດຊ່ອງເລີຍ ມັນຊິເປັນຕອນ ມັນຊິບໍ່ແມ່ນເຂົ້າປຸ້ນຕິ ມັນຊິເປັນແບບເມັດເຂົ້າສານ. ເອີ ແມ່ນ. ມັນເປັນເມັດເຂົ້າສານ. ເພິ່ນລາວເຮັດໄວໆ. ໄວ ຂະໜາດມື້ທຳມະດານະທຸກຄົນ ມື້ນີ້ເປັນ Tuesday ວັນພະຫັດທຸກຄົນ ກໍຍັງຊ່ຳນີ້. ເສົາອາທິດນະບໍ່ໃຫ້ວ່າ ອີ່ຫຼີ. ໂອ້ ປານບຸນແລ້ວ. ຄົນຫັ້ນຈະມາກິນເຂົ້າປຸ້ນແຈ່ວຂີງເນາະ ແລ້ວກໍໄປວັດ ເພາະວັດພະຍານາກໃກ້ໆນີ້ເດ້. ແມ່ນ. ວັດຊື່ດັງເນາະ ສອງວັດທຸກຄົນ ຢູ່ໃກ້ໆນີ້ ແລ້ວຄົນມາວັດແລ້ວກໍມາແວະກິນຊີ້ນະ ຫຼືວ່າມາກິນແລ້ວກໍໄປວັດ. ແລ້ວຊ່ວງນີ້ຄົນຢູ່ໃນເມືອງກໍເລີຍມັກມາຟາກນີ້ ແຕ່ກ່ອນເຂົາເຈົ້າຈະໄປກິນຢູ່ອັນທ່າເດື່ອ. ໂອ້ ເລີຍຈະໄປຟາກນັ້ນ. But ເຂົ້າປຸ້ນ today 10 out of 10 very good. ເຕັມ 10 ໃຫ້ 10 ເນາະ. ໂອ້ ປີ້ງໄກ່ເດ? ປີ້ງໄກ່ກໍແຊບ ແຊບ. ຕ້ອງໄດ້ໄປຊອກເຮັດປາແດກແຊບໆ ທາໄກ່ແນວນັ້ນ ແລ້ວໄປປີ້ງໃສ່ໃນ air fryer ມັນຊິຄືບໍ່? ຄືເຮົາອະ ປາແດກຕ້ອງໃສ່ໂສພະນົວເນາະທຸກຄົນ ຕ້ອງໃສ່ປາແດກໄອໂສເນາະ. ເພາະວ່າມີຂາຍຢູ່ເມກາເດ້ທຸກຄົນ ໄປຊື້ຊ່ວຍລາວແດ່ເນາະ. ຊ່ວງນີ້ກໍຖືວ່າເປັນຄ່ານົມຟິວ. ເອີ ກໍມີໄດ້ຫຼາຍ ຫຼາຍຕຸກ. ຟິວນີ້ຈະເຮັດໜ້າແບບອັນນັ້ນໃສ່ໄດ້ແບບ ເຮັດໜ້າ ຄັນບໍ່ຊື້ນະ. ແມ່ນ. ຄັນບໍ່ຊື້ ຄັນຊື້ກໍເຮັດຕາແບບ ຕາແບບມີເລື່ອງເນາະ ໜ້າຟິວ ໜ້າລູກໄອໂສ ໜ້າມັນແບບ ຄືແບບພ້ອມໄຟ ພ້ອມບວກ ພ້ອມຕີເລີຍ. ແມ່ນ. ປາແດກໂສພະນາຫັ້ນ ເອື້ອຍໃສ່ສູ່ແນວ ເຮັດແຈ່ວກິນນຳໝາກສົ້ມເອົາໃສ່ ເຮັດຕຳໝາກຫຸ່ງກໍໃສ່ ເຮັດອີ່ຫຍັງ ເຮັດເຂົ້າປຸ້ນເອື້ອຍກໍໃສ່ ແຊບນົວ. ເມນູລາວເນາະ ສ່ວນຫຼາຍໃສ່ປາແດກ ແກງໜໍ່ໄມ້ກໍໃສ່ເດ້. ເອາະຫຼາມບໍ່ ອີ່ຫຍັງກະ ວັດນີ້ບໍ່? ໃສ່ ຢູ່ເທິງ. ໂອ້ ຫຼືວ່າໄປ ເຂົາເຈົ້າເຮັດຄັກ. ໂອເຄ ຕົວນີ້ເຂົາເຈົ້າເຮັດຄັກ. ໄປພັກຜ່ອນ ພວກເຮົາມາແຕ່ເຊົ້ານີ້. ເອີ ແມ່ນ. ແລ້ວກະກົບນອນໄປ 2-3 ຊົ່ວໂມງ. ໄປ take a nap. ຕາກໍຊິຫຼັບແດ່. ກິນອີ່ມແລ້ວ take a nap ເນາະ. ເອົາໄວ້ຊຸດໜ້າເນາະ. ອ້າຍແຫຼມານຳ ແຫຼມາຫຼາຍຄົນແລ້ວຈຶ່ງໄປ. ແມງວັນ. ອຸ້ຍ ອອກໄປແມະ. ມັນກິນອັນປາແດກ ຄືກິນໄກ່ເຮົາເອົາເຂົ້າມາ. ມັນນຳກິນປາແດກໄກ່. ພໍດີຢ່າລືມເນາະທຸກຄົນ ແທັງທັອບກົບ ຈະຝາກເອື້ອຍອັນນີ້ໄປ ແລະເອື້ອຍອັນນີ້ຈະໄປຂາຍໃຫ້ເນາະທຸກຄົນ. ຄ່າຊິບປິງປະມານເທົ່າໃດເອື້ອຍ? ຄ່າຊິບປິງປະມານ 9 ດອນ to 15 ດອນ depending ຄັນໄປໄກ. ຄັນຢູ່ໃກ້ໆຫັ້ນ ມັນກໍມີແຕ່ 10 ດອນ. ເອື້ອຍອັນນີ້ຢູ່ຊາຄຣາເມນໂທເນາະທຸກຄົນ. ແມ່ນ. ຜູ້ໃດຢາກສັ່ງ ເພາະວ່າມັນບໍ່ຮູ້ມັນເຫຼືອຈັກໂຕແລ້ວເດ້. ໂຕລະ 25 ດອນເນາະທຸກຄົນ. ຊັບພອດແດ່ເນາະ ເພາະວ່າຊິໄປທ່ຽວ. ແມ່ນ. ຂາຍເຄື່ອງ ແລ້ວກໍຊິໄປທ່ຽວສີລັງກາກັບອິນເດຍເນາະທຸກຄົນ. ແມ່ນ. ຕົ້ນເດືອນໜ້າ ແອັດເວັນເຈີແນ່ນອນ. ຈັກຊິເປັນຈັ່ງໃດ. First time for everything. ແມ່ນ. ເນາະ. First time. ຄັນບໍ່ໄປກໍບໍ່ຮູ້ບໍ່ເຫັນ. ເອີ ຄລິບນີ້ມາກິນ ພາເອື້ອຍແອນນີ້ມາກິນເຂົ້າປຸ້ນເຈົ້າເຄັງເນາະທຸກຄົນ. ຜູ້ໃດມາທ່ຽວລາວກໍຕ້ອງລອງເນາະ ເອື້ອຍແອນນີ້ເນາະ. ຕ້ອງລອງ ຕ້ອງລອງ 100% ຕ້ອງລອງ recommend. ຕ້ອງໂນ້ດໄວ້ເລີຍທີ່ວ່າ thing to eat. Things to eat. ສິ່ງ ແມ່ນວ່າສິ່ງທີ່ຕ້ອງກິນກໍຄືເຂົ້າປຸ້ນແຈ່ວຂີງ ມາຢູ່ວຽງເນາະທຸກຄົນ. ຊິຖືກໃຈ. ແມ່ນ. ບາຍບາຍເດີທຸກຄົນ ເຈີກັນຄລິບໜ້າເນາະທຸກຄົນ. ບໍ່ໄຫວແລ້ວ ຢາກນອນລະ. ມື້ນີ້ສາມຄລິບເນາະ ຜູ້ໃດທີ່ເບິ່ງກໍຊິແບບລັວໆເນາະ ເປັນ EP ເດ້. ບາຍບາຍ ມື້ອື່ນເຈີກັນອີກ ມື້ອື່ນຊິພາເອື້ອຍແອນນີ້ໄປ Lao Art Museum. Yes. ກໍ first time ຄືກັນເນາະ. ແມ່ນ. ແລະກໍຍັງຊິມີຕໍ່ອີກໄດ໋ນີ້ ໄປ take a nap ແລ້ວກໍຍັງມີພາກຕໍ່ອີກ. Yes. EP ນີ້. Oh, still have our durian trip, right? We still have our durian trip. ແມ່ນ ອ້າຍເທ່ກໍກິນຄືກັນ ພໍດີ. Oh yeah. ພໍດີຕອນແລງເນາະ ຊື້ແລ້ວກໍເຂົ້າໄປສະຕູ ໄປຢາມອ້າຍເທ່ ເອື້ອຍແອນນີ້ຈະເຂົ້າໄປ. ບາຍບາຍທຸກຄົນ ໄປສົ່ງເອື້ອຍແອນນີ້ພັກ ແລ້ວໄປພັກຜ່ອນ. ບາຍບາຍນະທຸກຄົນ ຢ່າລືມ tank top ເນາະ take me ແລະກະຄັນບວກຄ່າສົ່ງກໍປະມານ ອັນນັ້ນ 25 ກັບພໍດີ ຄັນໄກກໍຊິ 30 ປາຍນີ້ແຫຼະທຸກຄົນ ປະມານນີ້ເນາະ. Support ພໍມີເງິນໄປທ່ຽວເນາະທຸກຄົນ. ບາຍບາຍ ໄປກ່ອນບັດນີ້ ບໍ່ໄຫວແລ້ວ ອີ່ມແລ້ວ ຕາຊິຫຼັບແລ້ວ. ບາຍບາຍ. ບາຍບາຍ.